ທ່ານຜູ້ຊົມ, ຢາຕ້ານເຊື້ອແມ່ນຢາທີ່ມີລິດໃນການຂ້າເຊື້ອພະຍາດ ຫຼື ຢັບຢັ້ງການຈະເລີນເຕີບໂຕຂອງພະຍາດແບັກທີເຣຍ. ມັນບໍ່ອອກລິດຕໍ່ເຊື້ອໄວຣັສ, ຈະບໍ່ມີຜົນຕໍ່ພະຍາດພູມແພ້, ຈຶ່ງບໍ່ຊ່ວຍໃຫ້ການຕິດເຊື້ອໄວຣັສ ແລະ ພະຍາດພູມແພ້ເຊົາໄວຂຶ້ນ ຫຼືວ່າເຮັດໃຫ້ອາການດີຂຶ້ນແຕ່ຢ່າງໃດ. ທ່ານຜູ້ຊົມ, ໃນການຊົມໃຊ້ຢາຕ້ານເຊື້ອທີ່ບໍ່ສົມເຫດສົມຜົນ ທີ່ປະຊາຊົນ ຫຼື ຜູ້ຊົມໃຊ້ບາງທ່ານທີ່ບໍ່ມີຄວາມເຂົ້າໃຈຕໍ່ການນຳໃຊ້ຢາຕ້ານເຊື້ອ ຈຶ່ງສົ່ງຜົນເຮັດໃຫ້ເກີດນຳໃຊ້ຢາທີ່ບໍ່ຖືກຕ້ອງ ເຊັ່ນ ການຊື້ຢາກິນເອງ, ບໍ່ກິນຢາຕາມແພດສັ່ງ, ໃຊ້ຢາບໍ່ຄົບຕາມກຳນົດ ຫຼື ເປັນເວລາດົນນານ, ເຮັດໃຫ້ເກີດບັນຫາເຊື້ອພະຍາດດື້ຢາ. ເຈົ້າ, ສະນັ້ນທາງສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ ແມ່ນໄດ້ເປັນເຈົ້າການໃນທຸກດ້ານ ເພື່ອພ້ອມກັນຄວບຄຸມ ແລະ ວິທີການນຳໃຊ້ຢາຕ້ານເຊື້ອໃນຖັນແຖວກອງທັບໃຫ້ທັນກັບສະພາບຄວາມເປັນຈິງ. ເຈົ້າ, ແມ່ນແລ້ວ ແລະ ມື້ນີ້ທາງລາຍການສົ່ງເສີມສຸຂະພາບກອງທັບໄດ້ມີໂອກາດມາຮ່ວມສົນທະນາກັບຮ້ອຍເອກ ນາງ ດາວວີ ສຸຂະວົງ ກ່ຽວກັບການນຳໃຊ້ຢາຕ້ານເຊື້ອ, ເຊິ່ງໃນຕອນນີ້ທ່ານກໍຢູ່ໃນລາຍການຂອງພວກເຮົາແລ້ວ. ສະບາຍດີ. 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 ກ່ອນອື່ນແມ່ນໃຫ້ທ່ານແນະນຳຕົວກັບທາງລາຍການຂອງເຮົາອີກເທື່ອໜຶ່ງແດ່ເຈົ້າ. ເຈົ້າ. ສະບາຍດີ. ຂ້າພະເຈົ້າ ຮ້ອຍເອກ ນາງ ດາວວີ ສຸຂະວົງ ຫົວໜ້າຂະແໜງບັນຊີຢາ ມາຈາກສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ. ເຈົ້າ, ຫົວຂໍ້ທີ່ຈະມາຮ່ວມສົນທະນາໃນມື້ນີ້ກ່ຽວກັບການນຳໃຊ້ຢາຕ້ານເຊື້ອແມ່ນຫຍັງ ຫຼືວ່ານິຍາມການນຳໃຊ້ຢາຕ້ານເຊື້ອແມ່ນຫຍັງເຈົ້າ? ເຈົ້າ, ນິຍາມຂອງຢາຕ້ານເຊື້ອແມ່ນ ຢາຕ້ານເຊື້ອໝາຍເຖິງສານທີ່ຜະລິດມາຈາກທຳມະຊາດ ໂດຍສິ່ງທີ່ມີຂະໜາດນ້ອຍໆ ໂດຍຄົນເຮົາທົ່ວໄປຈະບໍ່ສາມາດເບິ່ງເຫັນໄດ້, ເຊິ່ງເພິ່ນຈະເອີ້ນວ່າຈຸລິນຊີ. ຈຸລິນຊີຊະນິດນີ້ຈະເປັນຈຸລິນຊີທີ່ຈະໄປຊ່ວຍຢັບຢັ້ງ ຫຼື ຊ່ວຍທຳລາຍຊີວິດຂອງອີກຈຸລິນຊີໜຶ່ງໄດ້. ແຕ່ລະຊະນິດຈະມີຄຸນລັກສະນະທາງຟີຊິກ ແລະ ເຄມີ ແລະ ມີຄຸນປະໂຫຍດທີ່ແຕກຕ່າງກັນໄປ. ເຈົ້າ, ແລະ ເຊິ່ງວ່ານັ້ນກໍແມ່ນນິຍາມຂອງການນຳໃຊ້ຢາຕ້ານເຊື້ອເນາະ ແລະ ຢາກຖາມວ່າໃນການນຳໃຊ້ຢາຕ້ານເຊື້ອທີ່ວ່າຖືກຕ້ອງ, ຖືກວິທີ, ເຮົາມີວິທີການແນວໃດແດ່ເຈົ້າ? ການນຳໃຊ້ຢາຕ້ານເຊື້ອທີ່ຖືກຕ້ອງມີຫ້າວິທີທີ່ຖືກຕ້ອງເນາະ. ໜຶ່ງກໍຄືເຮົາຕ້ອງໃຊ້ໃນເວລາທີ່ຈຳເປັນ, ເພາະວ່າປະຊາຊົນ ຫຼືວ່າທະຫານຂອງເຮົາເນາະ ສ່ວນຫຼາຍແລ້ວເພິ່ນຈະຄິດວ່າຢາຕ້ານເຊື້ອກັບພວກຢາແກ້ປວດ ມັນຈະແມ່ນຢາອັນດຽວກັນ. ແຕ່ແທ້ໆແລ້ວ ຢາຕ້ານເຊື້ອກັບຢາແກ້ປວດມັນຈະມີສິ່ງທີ່ແຕກຕ່າງກັນ. ຢາຕ້ານເຊື້ອກໍຄືເຮົາຈະໃຊ້ໃນເວລາທີ່ເວລາເຮົາເປັນຫວັດເປັນໄອ ແຕ່ມີຮ່ວມດ້ວຍຄືການມີຄໍເປັນໜອງ ແລ້ວກະ ຫຼືວ່າມີການປອດບວມ, ບາດເຈັບທາງນອກທີ່ວ່າມີການອັກເສບຢ່າງຮຸນແຮງເນາະ, ເຮົາຈຶ່ງສາມາດໃຊ້ຢາຕ້ານເຊື້ອໄດ້. ສອງ ເຮົາຕ້ອງກິນຢາຕ້ານເຊື້ອໃຫ້ຄົບຕາມທີ່ໝໍສັ່ງ. ກໍຄືວ່າ ຖ້າສົມມຸດວ່າຢາບາງໂຕມັນຈະບໍ່ຄືກັນ, ອອກລິດກໍຄື ບາງອັນອາດຈະໃຫ້ 5 ຫາ 7 ວັນ, ບາງຢ່າງອາດຈະໃຫ້ 14 ວັນ ຕາມທີ່ກົນໄກການອອກລິດຂອງຢາແຕ່ລະອັນນັ້ນ. ເຈົ້າ. ແລະ ໂຕທີສາມ ແມ່ນກິນຕາມເວລາທີ່ເໝາະສົມ, ກໍຄືຢາບາງໂຕເພິ່ນຈະໃຫ້ເຊົ້າ ຫຼືວ່າແລງ ຫຼືວ່າເຊົ້າສວຍແລງ ຫຼືບາງຢາອາດຈະໃຫ້ທຸກໆ 4 ຊົ່ວໂມງ. ມັນຈະແຕກຕ່າງກັນນຳກັບແຕ່ລະໂຕຢາ. ແລະ ໂຕທີສີ່ ແມ່ນຢາບາງໂຕແມ່ນເຮົາຈະຫ້າມກິນກັບເຫຼົ້າຢູ່ແລ້ວເນາະ. ແລ້ວກະອີກກຸ່ມທີ່ສຳຄັນກໍຄືໜຶ່ງ ກຸ່ມເຕຕາຊີຄີນ ກໍຄືຢາດົກຊີ ຫຼືວ່າຢາເຕຕາ ຫຼືວ່າອີກກຸ່ມໜຶ່ງກໍແມ່ນພວກຢານອກໂຟ, ອອບໂຟ ຫຼືພວກເຊຟາລິຊິນເນາະ. ພວກນັ້ນແມ່ນເຮົາຈະຫ້າມເລີຍ ບໍ່ໃຫ້ກິນຮ່ວມກັບນົມ ຫຼືວ່າຫຼັງຈາກເຮົາກິນໄປແລ້ວຫັ້ນ ມັນຈະເຮັດໃຫ້ການດູດຊຶມຢາຂອງເຮົາ ມັນຈະບໍ່ໄດ້ຮັບຜົນເທົ່າທີ່ຄວນໄດ້. ແລ້ວຫ້າ ແມ່ນຫ້າມຊື້ຢາມາກິນເອງ ໂດຍທີ່ເຮົາບໍ່ໄດ້ໄປປຶກສາແພດໝໍ ເພາະວ່າການທີ່ເຮົາແບບຄົນທະຫານເຮົາເນາະ ຄືມັກງ່າຍ ຄືແບບບາງເທື່ອເພິ່ນຢູ່ໄກ ແລ້ວບໍ່ໄດ້ມາຮອດໂຮງໝໍ ແລ້ວເພິ່ນກໍບໍ່ປຶກສາ ກໍຄິດວ່າ ເອີ ຊື້ຢາມາກິນໜຶ່ງມື້ສອງມື້ເຊົາ ແລ້ວເພິ່ນກໍບໍ່ມາກິນ. ແທ້ໆແລ້ວການກິນຢາຕ້ານເຊື້ອ ມັນຕ້ອງແບບ ມັນເປັນອັນຕະລາຍນະ ຕໍ່ຮ່າງກາຍເຮົາຫຼາຍ. ສະນັ້ນເຮົາຕ້ອງໄດ້ກິນຕາມທີ່ໝໍສັ່ງເທົ່ານັ້ນ. ເຈົ້າ, ແລະ ຖ້າຄົນເຮົາໄດ້ຮັບຢາຕ້ານເຊື້ອຫຼາຍເກີນໄປ ຈະມີຜົນອັນຕະລາຍແນວໃດຕໍ່ກັບສຸຂະພາບ? ເຈົ້າ, ດັ່ງທີ່ພວກເຮົາໄດ້ຮູ້ນຳກັນແລ້ວເນາະ ວ່າຢາມັນຈະເປັນມີດສອງຄົມ, ເຊິ່ງຢາມັນຈະໃຫ້ທັງຄຸນປະໂຫຍດ ແລະ ໃຫ້ທັງໂທດ. ເຊິ່ງການທີ່ເຮົາໃຊ້ຢາທີ່ເໝາະສົມ ແລະ ຕາມຈຳນວນທີ່ເພິ່ນໄດ້ວາງໃຫ້, ເຈົ້າ, ມັນກໍຈະເຮັດໃຫ້ສຸຂະພາບຂອງເຮົາ ແລະ ຢານັ້ນຖືກຂ້າເຊື້ອໄດ້ດີ. ແຕ່ຖ້າເຮົາກິນເກີນກຳນົດຢາທີ່ເພິ່ນວາງໃຫ້ເນາະ, ມັນກໍຈະເຮັດໃຫ້ເປັນອັນຕະລາຍຕໍ່ສຸຂະພາບ ເຊັ່ນວ່າຈະໄດ້ເກີດພິດຈາກການໃຊ້ຢາ ກໍຄືວ່າ ສົມມຸດວ່າເຮົາກິນຢາເກີນໄປ ສົມມຸດເພິ່ນໃຫ້ 7 ມື້ ແຕ່ເຮົາກິນກາຍໄປຫັ້ນເນາະ ມັນກໍຈະເຮັດໃຫ້ຮ່າງກາຍຂອງເຮົາແບບ ມັນຂັບສານພິດຂອງຢານະອອກບໍ່ທັນ ຈະເຮັດໃຫ້ໄຂ່ຫຼັງຊຸດໂຊມໄດ້ ແລະ ຕົວທີສອງ ມັນຈະເຮັດໃຫ້ພະຍາດໃນຮ່າງກາຍຂອງເຮົາ ຄືມັນຈະດື້ຕໍ່ຢາ. ທີສອງເນາະ ຈະເຮັດໃຫ້ເຊື້ອພະຍາດຫັ້ນດື້ຕໍ່ຢາ ແລະ ມີຜົນເສຍຮ້າຍແຮງທີ່ສຸດສຳລັບເຮົາ ກໍຄື ສົມມຸດວ່າເຮົາກິນຢາເຂົ້າໄປແລ້ວ ປົກກະຕິຕ້ອງ 7 ມື້ ແຕ່ເຮົາກິນເກີນເຂົ້າໄປ ຢາມັນກໍຈະລຶ້ງ ເຈົ້າ ແລ້ວມັນກໍຈະເຮັດໃຫ້ຮ່າງກາຍຂອງເຮົາຖືກທຳລາຍໄດ້ ແລ້ວກໍຈະເຮັດໃຫ້ເກີດພະຍາດແຊກຊ້ອນ. ຢາຕ້ານເຊື້ອຈະໄປຂ້າເຊື້ອພະຍາດທີ່ດີໃນຮ່າງກາຍຂອງເຮົາ ແລະ ຈະເຮັດໃຫ້ເຊື້ອພະຍາດທີ່ບໍ່ດີໄປຕໍ່ສູ້ກັບພະຍາດທີ່ດີຫັ້ນໄດ້. ເຈົ້າ ເຊິ່ງວ່ານັ້ນກໍແມ່ນກ່ຽວກັບຖ້າວ່າຄົນເຮົາໄດ້ຮັບຢາຕ້ານເຊື້ອ ທີ່ເກີນ ທີ່ເກີນໄປເນາະ ແລະ ກ່ຽວກັບຜົນອັນຕະລາຍໃນການນຳໃຊ້ຢາຕ້ານເຊື້ອແບບບໍ່ສົມເຫດສົມຜົນເນາະ ສົ່ງຜົນກະທົບ ຫຼືວ່າອັນຕະລາຍແນວໃດແດ່ຕໍ່ສຸຂະພາບ ຢາກໃຫ້ທ່ານໝໍອະທິບາຍໃຫ້ຈະແຈ້ງຂຶ້ນຕື່ມເຈົ້າ. ເຈົ້າ ຜົນອັນຕະລາຍທີ່ໃນການນຳໃຊ້ຢາຕ້ານເຊື້ອແບບບໍ່ສົມເຫດສົມຜົນເນາະ ກໍຄືເຮົາໄດ້ກ່າວຂຶ້ນໄປກ່ອນໜ້ານີ້ແລ້ວເນາະວ່າ ການໃຊ້ຢາຕ້ານເຊື້ອມັນເປັນອັນຕະລາຍຫຼາຍ ກໍຄືສົມມຸດວ່າເພິ່ນກຳນົດໃຫ້ແລ້ວວ່າຢາຕ້ານເຊື້ອຕ້ອງກິນຮອດ 7 ວັນ ແຕ່ວ່າຄົນທົ່ວໄປເພິ່ນຄິດວ່າເຮົາກິນໄດ້ 2 ວັນ ແຕ່ເວລາທີ່ເຮົາກິນເຂົ້າໄປແລ້ວ ຮ່າງກາຍເຮົາຈະດີຂຶ້ນເນາະ ແຕ່ແທ້ໆບໍ່ແມ່ນ ເພາະວ່າເຊື້ອໃນຮ່າງກາຍຂອງເຮົາມັນຈະຮູ້ສຶກວ່າອ່ອນແອຊື່ໆ ຫຼືມັນຈະຮູ້ສຶກອ່ອນລ້າ ແຕ່ຍັງບໍ່ທັນຕາຍຄັກ. ຄົນເຮົາກໍເລີຍຄິດວ່າມັນ ດີຂຶ້ນແລ້ວ ແມ່ນ ກໍເລີຍເຊົາກິນຢານັ້ນ ແຕ່ເມື່ອເວລາທີ່ເຮົາເປັນແລ້ວມັນຈະເປັນເພີ່ມຂຶ້ນ ຮ່າງກາຍຂອງເຮົາມັນຈະແບບດື້ກ່ອນເກົ່າ ແລ້ວເຮົາຈະກັບມາໃຊ້ຢາທີ່ເຮົາກິນທຳອິດຫັ້ນບໍ່ໄດ້ ແລ້ວເຮົາຕ້ອງໄດ້ກິນຢາໂຕໃໝ່ຂຶ້ນມາເນາະ ຕາຂຶ້ນໃໝ່ຂຶ້ນມາ ແລ້ວຖ້າເຮົາເຮັດຊ້ຳໆໄປ ມັນກະຈະເຮັດໃຫ້ຮ່າງກາຍຂອງເຮົາບໍ່ສາມາດຮັບຢາອື່ນໆໄດ້ອີກ. ທີ່ສຳຄັນກໍຄື ແມ່ນເຮົາຕ້ອງໄດ້ປະຕິບັດຕາມທີ່ແພດໝໍເພິ່ນສັ່ງໃນການກິນຢາ ເພາະວ່າປັດຈຸບັນນີ້ບໍ່ວ່າຈະເປັນປະຊາຊົນທົ່ວໄປ ຫຼືວ່າພະນັກງານນັກຮົບໃນຖັນແຖວກອງທັບກໍຕາມເນາະ ແມ່ນໃຫ້ເອົາໃຈໃສ່ໃນການຕິດຕາມ ແລ້ວກະຮັບຄຳປຶກສາຈາກທ່ານໝໍ ບໍ່ຄວນຊື້ຢາມາກິນເອງ ໂດຍສະເພາະຢາຕ້ານເຊື້ອນີ້ກໍຮູ້ສຶກວ່າເວລາເຈັບໄຂ້ໄດ້ປ່ວຍບໍ່ສະບາຍ ກໍຈະນຶກຫາຢາຕ້ານເຊື້ອນີ້ເປັນທີໜຶ່ງເນາະ. ສະນັ້ນແລ້ວກໍຄວນໃຫ້ກິນຕາມເວລາທີ່ກຳນົດ ບໍ່ຄວນຫຼຸດ ຫຼືວ່າເກີນ. ແຕ່ດີແທ້ກໍຢາກໃຫ້ໄປໂຮງໝໍ ເຈົ້າ ຫຼືວ່າພົບແພດຊ່ຽວຊານເລີຍ ເພາະວ່າບາງຄົນໄປຮ້ານຂາຍຢາ ແຕ່ຮ້ານຂາຍຢາບາງຮ້ານອາດຈະແບບ ເຂົາເຈົ້າບໍ່ ວິນິດໄສໃນເບື້ອງຕົ້ນເນາະ ແມ່ນ ບໍ່ນຶກຈັ່ງຊັ້ນ ເຂົາເຈົ້າອາດຈະໃຫ້ຢາຕ້ານເຊື້ອຫຼາຍໆກຸ່ມ ເຈົ້າ ທີ່ແບບວ່າໃຫ້ເຮົາກິນເລີຍ ແຕ່ເຮົາຫັ້ນຮູ້ສຶກເຊົາໄວ ເຮົາເຊົາໄວຍ້ອນວ່າເຮົາເອົາຫຼາຍໆກຸ່ມ ມັນເປັນວົງກວ້າງ ແລ້ວເຮົາມາກິນ ເຈົ້າ ມັນກໍເລີຍເຮັດໃຫ້ເຊົາໄວ ແຕ່ວ່າມັນຈະ ເວລາເຮົາໄປກິນອີກ ມັນກໍຈະບໍ່ສາມາດປິ່ນປົວໄດ້ຫັ້ນນະ ຕອບສະໜອງບໍ່ໄດ້ເນາະເຈົ້າ. ແມ່ນ ເຈົ້າ ເປັນການນຳໃຊ້ຢາຕ້ານເຊື້ອຫຼາຍເກີນໄປ ຫຼາຍຊະນິດ ອາດຈະເຮັດໃຫ້ເປັນຜົນຮ້າຍແຮງຕໍ່ສຸຂະພາບຂອງເຮົາໄປຕື່ມອີກ. ເຈົ້າ ແມ່ນແລ້ວ. ສະນັ້ນພວກເຮົາທຸກຄົນເນາະ ຄວນຄວບຄຸມການນຳໃຊ້ຢາຕ້ານເຊື້ອໃນກໍລະນີນີ້ທີ່ຈຳເປັນເທົ່ານັ້ນ. ເຊັ່ນວ່າມີອາການເປັນຫວັດ ແມ່ນບໍ່ຈຳເປັນຕ້ອງກິນຢາຕ້ານເຊື້ອ ເນື່ອງຈາກເຊື້ອຫວັດເປັນໄວຣັສ ບໍ່ແມ່ນເຊື້ອແບັກທີເຣຍ. ດັ່ງນັ້ນແລ້ວ ການນຳໃຊ້ຢາຕ້ານເຊື້ອຈຶ່ງບໍ່ໄດ້ຜົນ. ອັນນີ້ກໍເປັນອີກຂໍ້ມູນ ຫຼືວ່າຄວາມຮູ້ໜຶ່ງທີ່ສຳຄັນ. ເຈົ້າ ຄືທາງພວກເຮົາໄດ້ເວົ້າມາຕັ້ງແຕ່ທຳອິດ ເມື່ອບໍ່ສະບາຍ ແມ້ກະທັ່ງໂຕເຮົາເອງ ເມື່ອບໍ່ສະບາຍ ເປັນຫວັດເປັນໄອ ຈະນຶກຫາກິນຢາຕ້ານເຊື້ອໃສ່ ເຈັບຄໍບໍ່ ກິນຢາຕ້ານເຊື້ອໃສ່. ອັນນີ້ກໍເປັນຄວາມຮູ້ທີ່ວ່າຍັງບໍ່ຖືກຕ້ອງ ບໍ່ຖືກວິທີ. ເຈົ້າ ແລະ ຄວນໃຊ້ຢ່າງສົມເຫດສົມຜົນ, ບໍ່ໃຊ້ຢາຕ້ານເຊື້ອທີ່ມີລິດແຮງ ແລະ ບໍ່ໃຫ້ໃຊ້ດົນ ຫຼືວ່າໃຊ້ເປັນເວລານານເກີນໄປ ເພື່ອຢາກໃຫ້ພະຍາດນັ້ນເຊົາໄວ. ເຊິ່ງວ່າຖ້າໃຊ້ຢາຕ້ານເຊື້ອທີ່ມີລິດແຮງຕັ້ງແຕ່ທຳອິດ, ເມື່ອເກີດອາການດື້ຢາຂຶ້ນມາ ຈະເຮັດໃຫ້ບໍ່ມີຂະໜາດຢາໃນການຮັກສາ. ເພື່ອເປັນການຕອບຕ້ານ, ຄວບຄຸມ ແລະ ປ້ອງກັນໃນການນຳໃຊ້ຢາຕ້ານເຊື້ອ, ທາງສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບຂອງເຮົາ ໄດ້ມີແຜນການຈັດຕັ້ງປະຕິບັດຄືແນວໃດແດ່? ເຈົ້າ, ເພື່ອເປັນການຕອບໂຕ້ ແລະ ປ້ອງກັນການນຳໃຊ້ຢາຕ້ານເຊື້ອຂອງສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບຂອງເຮົາ ມີແຜນການຄືແນວນີ້. ໜຶ່ງ, ຢາກຍົກລະດັບຄວາມຮູ້, ຄວາມເຂົ້າໃຈ ກ່ຽວກັບການນຳໃຊ້ຢາຕ້ານເຊື້ອໃຫ້ນາຍ ແລະ ພົນທະຫານໃນຖັນແຖວກອງທັບ. ສອງ, ລົງສຸຂະສຶກສາເຜີຍແຜ່ເອກະສານການນຳໃຊ້ຢາຕ້ານເຊື້ອໃຫ້ກົມກອງທີ່ກ່ຽວຂ້ອງຕົວຈິງ. ສາມ, ໂຄສະນາສື່ອອນລາຍ, ວິທະຍຸ ໃຫ້ນາຍ ແລະ ພົນທະຫານໃຫ້ຮັບຮູ້. ເຈົ້າ. ເຈົ້າ ແລະ ຜ່ານການຈັດຕັ້ງປະຕິບັດຕົວຈິງໃນການຄວບຄຸມນັ້ນ, ການນຳໃຊ້ຢາຕ້ານເຊື້ອດັ່ງກ່າວ ເຫັນວ່າມີຜົນໄດ້ຮັບ ຫຼື ຜົນຕອບຮັບຄືແນວໃດ? ຜ່ານການຈັດຕັ້ງປະຕິບັດຜ່ານມາ, ທາງສະຖາບັນຂອງພວກເຮົາຍັງບໍ່ທັນໄດ້ລົງປະຕິບັດຕົວຈິງຢູ່ໃນຖັນແຖວກອງທັບເທື່ອ. ຄັ້ງນີ້ເປັນຄັ້ງທຳອິດທີ່ສະຖາບັນອະນາໄມກັນພະຍາດຂອງພວກເຮົາເຫັນເຖິງຄວາມສຳຄັນຂອງການນຳໃຊ້ຢາຕ້ານເຊື້ອ ເພື່ອແນໃສ່ກໍລະນີການນຳໃຊ້ຢາຕ້ານເຊື້ອທີ່ບໍ່ຖືກຕ້ອງ ແລະ ເວລາທີ່ເຈັບເປັນ ກໍຄືການທີ່ໄປຊື້ຢາຕ້ານເຊື້ອແລ້ວບໍ່ໄປພົບແພດ, ພົບໝໍ ແລະ ເພສັດຊະກອນ. ເຈົ້າ ທ່ານຜູ້ຊົມ ແລະ ນັ້ນກໍແມ່ນກ່ຽວກັບແຜນການຈັດຕັ້ງປະຕິບັດ ກໍມີແຜນທີ່ຈະລົງເຄື່ອນໄຫວຕາມບັນດາກົມກອງ ທັງນີ້ທັງນັ້ນກໍໄດ້ອີງໃສ່ຄວາມສະດວກ ແລະ ກໍເຊື່ອວ່າໃນການມາອອກລາຍການສົ່ງເສີມສຸຂະພາບກອງທັບຂອງເຮົາ ກໍເປັນອີກໜຶ່ງຊ່ອງທາງທີ່ເປັນປະໂຫຍດໃຫ້ແກ່ສັງຄົມ, ໂດຍສະເພາະກໍແມ່ນເປັນການໂຄສະນາໃຫ້ຄວາມຮູ້ກ່ຽວກັບຫົວຂໍ້ການນຳໃຊ້ຢາຕ້ານເຊື້ອໃຫ້ບັນດາພະນັກງານນັກຮົບໃນຖັນແຖວກອງທັບເຮົາ, ລວມໄປເຖິງພໍ່ແມ່ປະຊາຊົນລາວບັນດາເຜົ່າໄດ້ຮັບຮູ້ເຖິງຜົນຮ້າຍ ແລະ ກໍຄຸນປະໂຫຍດໃນການຈະນຳໃຊ້ຢາຕ້ານເຊື້ອຜ່ານໂທລະພາບກອງທັບຂອງພວກເຮົາ. ແລະ ເຊິ່ງວ່າໃນຕອນທ້າຍນີ້ ຢາກໃຫ້ທ່ານສະຫຼຸບຕີລາຄາຄືນໃນການຈັດຕັ້ງປະຕິບັດບັນດາມາດຕະການດັ່ງກ່າວນັ້ນ ໄດ້ມີຂໍ້ສະດວກ ແລະ ກໍຂໍ້ຫຍຸ້ງຍາກຄືແນວໃດແດ່? ເຈົ້າ ຂໍ້ສະດວກເນາະ ອັນທີໜຶ່ງກໍຄືຍ້ອນມີຄະນະພັກຄະນະບັນຊາທີ່ຕິດແທດການນຳພາການເຄື່ອນໄຫວໃນຄັ້ງນີ້. ສອງ ຍ້ອນມີຄວາມເປັນເອກະພາບຂອງພະນັກງານພາຍໃນກົມກອງ ປະສົມທົບກັບມີແຜນການທີ່ລະອຽດ. ແຕ່ວ່າຂໍ້ຫຍຸ້ງຍາກເນາະ ກະຍັງຂາດງົບປະມານໃນການທີ່ຈະລົງແຕ່ລະກົມກອງທີ່ຫ່າງໄກສອກຫຼີກ ໃນການໃຫ້ຂໍ້ມູນຂ່າວສານໃນການໃຊ້ຢາຕ້ານເຊື້ອ. ແລ້ວກະຕົວທີສາມ ຄືຍັງຂາດແຫຼ່ງໃຫ້ໂຄສະນາອື່ນໆອີກຫຼາຍທາງເຈົ້າ. ເຈົ້າ ທ່ານຜູ້ຊົມທີ່ຮັກແພງ, ສຳລັບການສົນທະນາມາຮອດນີ້ກໍໃກ້ຈະໝົດເວລາລົງແລ້ວ. ຂໍສະແດງຄວາມຂອບໃຈມາຍັງ ດຣ. ນາງ ດາວີ ສຸຂະວົງ ທີ່ໄດ້ເສຍສະຫຼະເວລາອັນມີຄຸນຄ່າມາຮ່ວມໃນການສົນທະນາໃຫ້ຄວາມຮູ້ກ່ຽວກັບການນຳໃຊ້ຢາຕ້ານເຊື້ອ. ເຈົ້າ ແລະ ພວກເຮົາກໍຂໍອວຍພອນແດ່ທ່ານ ຈົ່ງມີສຸຂະພາບແຂງແຮງ, ເຮັດສຳເລັດໜ້າທີ່ທີ່ໄດ້ຮັບມອບໝາຍໃຫ້ປະສົບຜົນສຳເລັດສູງ.